ການເກັບພາສີ ແລະ ການເກັບອາກອນ ທັງສອງແມ່ນຮູບແບບຂອງການເກັບລາຍຮັບເຂົ້າງົບປະມານແຫ່ງລັດ, ແຕ່ມີຈຸດປະສົງທີ່ແຕກຕ່າງກັນຄືດັ່ງນີ້. ການເກັບພາສີແມ່ນພັນທະທີ່ເກັບຈາກການນຳເຂົ້າສົ່ງອອກສິນຄ້າ, ການຜ່ານແດນ, ການເຄື່ອນຍ້າຍສິນຄ້າເຄື່ອງຂອງ ຜ່ານດ່ານຊາຍແດນຕາມອັດຕາພາສີແຕ່ລະປະເພດແຕກຕ່າງກັນ ທີ່ໄດ້ກຳນົດໄວ້ໃນປຶ້ມສາລະບານສິນຄ້າ ແລະ ກົດໝາຍ, ຊຶ່ງຕ້ອງໄດ້ເສຍພັນທະອາກອນຕາມທີ່ກຳນົດໄວ້ໃນກົດໝາຍ. ການເກັບອາກອນແມ່ນພັນທະທີ່ເກັບຈາກບຸກຄົນ, ນິຕິບຸກຄົນ ແລະ ຫົວໜ່ວຍທຸລະກິດທີ່ມີລາຍໄດ້ ຫຼື ລາຍຮັບຈາກການດຳເນີນທຸລະກິດ, ການຊົມໃຊ້ສິນຄ້າ ຫຼື ການບໍລິການ, ນຳໃຊ້ທີ່ດິນ, ຊັບສິນ ແລະ ການເຄື່ອນໄຫວອື່ນໆຢູ່ ສປປ ລາວ ແລະ ຕ່າງປະເທດ, ຊຶ່ງຕ້ອງໄດ້ເສຍພັນທະອາກອນຕາມທີ່ກຳນົດໄວ້ໃນກົດໝາຍ.